ເປັນເສນາທິການທາງດ້ານການເງິນ ໃຫ້ແກ່ຄະນະນຳກະຊວງ, ແກ່ລະບົບເສດຖະກິດມະຫາພາກ ຄືລະບົບການເງິນຂອງປະເທດຊາດ, ແຕ່ພວກສະຫາຍກໍຍັງປະຕິບັດໜ້າທີ່ຕາມພາລະບົດບາດຂອງອົງການຈັດຕັ້ງສະຫະພັນທີ່ໄດ້ຮັບມອບໝາຍ. ປາຖະກະຖາມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 71 ປີ ໄດ້ຈັດຂຶ້ນໃນວັນທີ 9 ມິຖຸນາ 2026 ໂດຍການເປັນປະທານຮ່ວມຂອງສະຫາຍ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫາຍ ສຸລິວັດ ສຸວັນນະຈູມຄຳ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງການເງິນ, ໂດຍມີສະຫາຍ ສົມຈິດ ຄຳມົງຄຸນ ກຳມະການຄະນະບໍລິຫານງານພັກກະຊວງ, ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວກະຊວງການເງິນ, ຫົວໜ້າຫ້ອງການກະຊວງການເງິນ, ມີຕາງໜ້າໜ່ວຍຊາວໜຸ່ມກົມອ້ອມຂ້າງກະຊວງການເງິນເຂົ້າຮ່ວມ. ໂອກາດນີ້ ສະຫາຍ ສົມຈິດ ຄຳມົງຄຸນ ໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຈຸດສຸມໃນໄລຍະຜ່ານມາໂດຍສັງເຂບ, ໂດຍໄດ້ຍົກໃຫ້ເຫັນຜົນງານພົ້ນເດັ່ນ, ຜົນສຳເລັດ, ໜ້າວຽກ, ລວມທັງການປັບປຸງກົນໄກຕ່າງໆ ຢ່າງມີປະສິດທິພາບ ແລະ ປະສິດທິຜົນ, ພ້ອມທັງແຜນງານຈຸດສຸມໃນຕໍ່ໜ້າທີ່ຈະຕ້ອງສືບຕໍ່ຈັດຕັ້ງປະຕິບັດຢ່າງເຂັ້ມແຂງ. ມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 71 ປີ ໄດ້ມີເຫດການສຳຄັນທີ່ພົ້ນເດັ່ນຕະຫຼອດຂະບວນການຕໍ່ສູ້ໃນແຕ່ລະໄລຍະ, ຈົນໄດ້ມີການສ້າງຕັ້ງຄະນະບໍລິຫານງານຊາວໜຸ່ມແຕ່ລະໄລຍະ ຈົນເຖິງປັດຈຸບັນ ໄດ້ມີການເຕີບໃຫຍ່ເຂັ້ມແຂງ, ມີການຮ່ວມມືຮອບດ້ານກັບຫຼາຍຂົງເຂດວຽກງານຢ່າງເປັນຮູບປະທຳ ແລະ ຍືນຍົງ. ພາຍໃຕ້ການນຳພາຂອງພັກ, ຊາວໜຸ່ມໄດ້ມີບົດບາດທີ່ໂດດເດັ່ນ, ຊ່ວຍສ້າງກຳລັງຂັບເຄື່ອນທາງດ້ານການພັດທະນາເສດຖະກິດສັງຄົມ. ຊາວໜຸ່ມໄດ້ຮຽນຮູ້ ແລະ ຮັບເອົາວິທະຍາສາດ, ເຕັກໂນໂລຊີໃໝ່ ມາຊ່ວຍພັດທະນາຕົນເອງ ແລະ ປະກອບສ່ວນເຂົ້າໃນການພັດທະນາປະເທດຊາດຢ່າງບໍ່ຢຸດຢັ້ງ. ເວົ້າລວມເວົ້າສະເພາະ, ຊາວໜຸ່ມກະຊວງການເງິນໄດ້ເອົາໃຈໃສ່ການຈັດເກັບລາຍຮັບ ຫັນເປັນທັນສະໄໝ, ໂດຍໄດ້ສຸມໃສ່ຫົກແຜນງານໃຫຍ່ ປະກອບມີ ພັດທະນາປັບປຸງລະບົບຄຸ້ມຄອງການເກັບລາຍຮັບຈາກການສົ່ງອອກນຳເຂົ້າສິນຄ້າເຄື່ອງຂອງ ແລະ ອຳນວຍຄວາມສະດວກທາງດ້ານການຄ້າຊາຍແດນ, ຍົກລະດັບລະບົບຄຸ້ມຄອງຂໍ້ມູນຂ່າວສານລາຍຮັບສ່ວຍສາອາກອນ, ຍົກລະດັບຄຸ້ມຄອງບັນຊີຄັງເງິນງົບປະມານ ແລະ ສ້າງແຜນພັດທະນາເສດຖະກິດສັງຄົມ, ລະບົບຊຳລະພັນທາ ແລະ ເບີກຈ່າຍງົບປະມານລັດແບບລວມສູນ, ລະບົບຖານຂໍ້ມູນໃຫຍ່ ເຊື່ອມຕໍ່ແລກປ່ຽນ ແລະ ວິເຄາະວິໄຈຂໍ້ມູນ ແລະ ລະບົບຄຸ້ມຄອງພື້ນຖານໂຄງລ່າງເຄືອຂ່າຍ ແລະ ຄວາມປອດໄພຂໍ້ມູນ. ພ້ອມດຽວກັນນີ້, ຄະນະປະທານພ້ອມດ້ວຍສະມາຊິກຊາວໜຸ່ມ ຍັງໄດ້ລົງຢ້ຽມຊົມຈໍສະແດງຜົນການຄຸ້ມຄອງລະບົບການຈັດເກັບລາຍຮັບລວມສູນທົ່ວປະເທດທີ່ທັນສະໄໝຂອງກະຊວງການເງິນ ແລະ ຈໍສະແດງຜົນການຄຸ້ມຄອງລະບົບສ່ວຍສາອາກອນທົ່ວປະເທດນຳອີກດ້ວຍ.